ມີຈັກມື້? ສະຫວັດດີຄ່ະ. ມື້ດຽວນີ້ເນາະ. ປະມານສາມຕອນ. ຕອນນີ້ມາທີ່ຊົນເຜົ່າກຶມມຸນະຄະ ນີ້ມີງານປະຈຳປີຂອງຊົນເຜົ່າກຶມມຸ ທາງທີ່ຈະໄປຫຼວງພະບາງນະ. ເພິ່ນແບບນີ້ເນາະ ຊຸດປະຈຳ ເອີ ສວຍໆ. ໂອ້ ສວຍອະ. ສວຍ. ມີໝ່ອງດຽວນີ້ເນາະ ໝ່ອງອື່ນບໍ່ມີເນາະ. ບໍ່ມີ ມີໝ່ອງດຽວ. ຂີ່ລົດມາບໍ່ມີ. ແຕ່ວ່າຕ້ອງເປັນກຽດ ປະມານ 4 ປີຄົບຮອບ. 4 ປີເທື່ອໜຶ່ງ. ຈາກ 4 ປີເທື່ອໜຶ່ງ. ແມ່ນລະ. ໂອ້. 4 ປີ 4 jaar ene keer. ແຕ່ວ່າໝູນວຽນ ປີຕໍ່ໄປກໍ ປ່ຽນບ້ານເລື້ອຍໆເນາະ. ປ່ຽນ. Speak loud. ມາເບີ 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 ມາເບີ. ເຜົ່າກຶມມຸ. ເຜົ່າກຶມມຸ. ດຳເນາະ ດຳແດງເນາະ ເພິ່ນໃສ່ເນາະ. ນີ້ເປັນເສັ້ນທາງຜ່ານນະຄະ ຈະໄປຫຼວງພະບາງ ລະຫວ່າງທາງ ຕົງນີ້ເຮົາຢູ່ທີ່ຊຸມຊົນເຜົ່າກຶມມຸ ເປັນງານປະຈຳປີຂອງເຂົານະຄະ ນີ້. ມີຂ້າງໜ້ານີ້ກໍຈະເປັນຍິງປືນປາໂປ່ງນະຄະ. ດູຊຸດ ດູຊຸດຊົນເຜົ່າ. ນີ້ໄງ ຊຸດເຜົ່າ ຊຸດນ້ອຍໆກໍມີ. ໄປຈອດທາງພຸ້ນ ພີ່ເຫັນເຂົາໄປ ເຫັນດາກມັນລະ ດຽວມັນກໍມາ. ໄປກັບລົດມາເນາະ ເຂົ້າ ເຂົາໄມ່ຈອດ ມັນກໍໄປຈອດນັ້ນເຫັນ. ບັນດາການຈັດຕັ້ງບ້ານ, ເຖົ້າແກ່ອາວຸໂສ, ຜູ້ຊົງຄຸນວຸດທິ, ພໍ່ແມ່ພີ່ນ້ອງຊາວບ້ານໂພນໄຊທີ່ນັບຖືຂອງເຜົ່າກຶມມຸ ທີ່ໄດ້ໝູນວຽນມາບັນຈົບຄົບຮອບອີກວາລະໜຶ່ງ ເພື່ອເປັນການອະນຸລັກ ແລະ ເສີມຂະຫຍາຍວັດທະນະທຳຮີດຄອງປະເພນີອັນດີງາມຂອງເຜົ່າໃຫ້ຍືນຍົງຕະຫຼອດໄປ. ມື້ນີ້ອຳນາດການປົກຄອງບ້ານ, ການຈັດຕັ້ງທຸກພາກສ່ວນ ພ້ອມດ້ວຍພໍ່ແມ່ປະຊາຊົນພາຍໃນບ້ານໂພນໄຊ ໄດ້ພ້ອມກັນຈັດຕັ້ງການສະເຫຼີມສະຫຼອງບຸນປົດປີຂອງຕົນຂຶ້ນຢ່າງພ້ອມພຽງແຫ່ງໜ້າ. ໃຫ້ກຽດເຂົ້າຮ່ວມພິທີໃນຄັ້ງນີ້ ມີທ່ານ ພູເງິນ ອຸດສາຫະ ປະທານກຳມະການປົກຄອງເມືອງຊຽງເງິນ ກໍໃຫ້ກຽດເຂົ້າຮ່ວມ. ຂໍຕົບມືເປັນກຽດ. ມີທ່ານ ຫູມແພງ ທຸກພາກສ່ວນ ຕະຫຼອດຮອດເຈົ້າກົກເຈົ້າເຫຼົ່າ ຫົວໜ້າສີສາວ ຜູ້ຊົງຄຸນວຸດທິ ແລະ ພໍ່ແມ່ປະຊາຊົນບັນດາເຜົ່າທຸກທົ່ວໜ້າ ກໍໃຫ້ເຂົ້າຮ່ວມ. ຂໍຕົບມືຊົມເຊີຍ. ເມືອງຊຽງເງິນ ແຂວງຫຼວງພະບາງ. ຂ້າພະເຈົ້າຂໍອະນຸຍາດຜ່ານຂໍ້ຕົກລົງຂອງທ່ານເຈົ້າເມືອງວ່າດ້ວຍການອະນຸມັດຈັດງານບຸນປົດປີກະເດີຂອງເຜົ່າກຶມມຸ. ເອົາເນາະ ຈັ່ງຊັ້ນຂ້າພະເຈົ້າຈະໄດ້ອ່ານຜ່ານຂໍ້ຕົກລົງຂອງ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ, ວັດທະນະຖາວອນ, ແຂວງຫຼວງພະບາງ, ເມືອງຊຽງເງິນ, ເລກທີ 01 ເຂົ້າມາໃນງານແລ້ວນະຄະ ຕອນນີ້ ລົງວັນທີ 6 ເດືອນ 1 2026 ຂໍ້ຕົກລົງຂອງປະທານຄະນະກຳມະການປົກຄອງເມືອງຊຽງເງິນ ວ່າດ້ວຍການອະນຸມັດໃຫ້ຈັດງານ. ມາດຕາ 1 ຕົກລົງເຫັນດີໃຫ້ອົງການປົກຄອງບ້ານໂພນໄຊທີ່ເປັນເຈົ້າພາບຢູ່ໃນກຸ່ມຕາດກະຈຳ ຈັດງານບຸນປົດປີ ມາດຕາ 2 ມອບໃຫ້ບັນດາທ່ານອົງການຈັດຕັ້ງພັກລັດ, ຫ້ອງການແນວລາວສ້າງຊາດ ເມືອງຊຽງເງິນ, ອົງການປົກຄອງບ້ານໂພນໄຊ. ມາດຕາ 3 ຂໍ້ຕົກລົງສະບັບນີ້ມີຜົນສັກສິດນັບແຕ່ມື້ລົງລາຍເຊັນເປັນຕົ້ນໄປ. ປະທານຄະນະກຳມະການປົກຄອງເມືອງຊຽງເງິນ ພູເງິນ ອຸດສາຫະ. ເອົາເນາະ ຊັ້ນກະ ອັນນີ້ມັນອ່ານຜ່ານຂໍ້ຕົກລົງຂອງ ຜ່ານປະຫວັດຄວາມເປັນມາຂອງເຜົ່າກຶມມຸເນາະ. ເອົາ ຂໍຮຽນເຊີນ. ເນື້ອທີ່ໄຮ່ປູກເຂົ້າ 21 ເຮັກຕາ, ເນື້ອທີ່ປູກພືດຜັກ 5 ເຮັກຕາ, ເນື້ອທີ່ປູກໄມ້ອຸດສາຫະກຳ ຢາງພາລາ ໄມ້ສັກ 70.4 ເຮັກຕາ. ໃນ 1 ປີຜ່ານມາ ສາມາດສ້າງລາຍຮັບພາຍໃນບ້ານທັງໝົດ 11 ຕື້ 14 ລ້ານ 2 ແສນ 12 ພັນກີບ, ສະເລ່ຍໃສ່ຫົວຄົນໄດ້ 15 ລ້ານ 2 ແສນ 13 ພັນກີບຕໍ່ຄົນຕໍ່ປີ. ມີຄອບຄົວເລືອກກິນ 50 ຄອບຄົວ ແລະ ຄອບຄົວກຸ້ມກິນ 70 ຄອບຄົວ. ຄອບຄົວຍັງບໍ່ພໍກິນສອງຄອບຄົວ. ວຽກງານກໍ່ສ້າງພື້ນຖານຂອງເສັ້ນທາງໄປສູ່ແຫຼ່ງຜະລິດ ແມ່ນທຶນສົມທົບຂອງພໍ່ແມ່ປະຊາຊົນ ໄດ້ສົມທົບກັບບໍລິສັດຈົງເຮີ ເປັນຕົ້ນ ໄຟຟ້າ, ນ້ຳລິນ, ລະບົບໂທລະຄົມ, ການບໍລິການຄຽງຄູ່ກັນດ້ານວັດທະນະທຳ ໄດ້ຮັບການອະນຸລັກປົກປັກຮັກສາ ແລະ ເສີມຂະຫຍາຍຄອບຄົວວັດທະນະທຳ ໄດ້ກວມເອົາອັດຕາສູງຂອງຄອບຄົວທຸກຍາກ ໄດ້ຮັບການແກ້ໄຂສອງຄອບຄົວ. ດ້ານອ້ອນ ແລະ ຄອບຄົວຄ້າງ ດ້ານເສດຖະກິດຍັງມີຄອບຄົວຈຳນວນໜຶ່ງ ບໍ່ທັນໄດ້ບຸກບືນເຂົ້າໃນການປູກພືດເປັນສິນຄ້າ, ສ້າງອາຊີບໝັ້ນທ່ຽງ, ຈັດຕັ້ງປູກພືດຜະລິດເປັນສິນຄ້າ ແລະ ລ້ຽງສັດປະເພດຕ່າງໆ. ພ້ອມກັນປົກປັກຮັກສາ ປັກຫຼັກເຂດແດນ, ຕັ້ງຖິ່ນຖານບ້ານເຮືອນຢູ່ ແລະ ປະກອບອາຊີບດ້ານການກະເສດ ເປັນຕົ້ນແມ່ນການເຮັດໄຮ່ປູກເຂົ້າ. ແລະ ຊົມເຊີຍຜົນສຳເລັດຂອງການຜະລິດທີ່ຍາດມາໄດ້ໃນໄລຍະ 1 ປີຜ່ານມາ. ຊຶ່ງເລື່ອງນີ້ກໍໄດ້ເຂົ້າຮ່ວມປຶກສາຫາລືຫົວໜ້າສື່ສານ ກຳນົດກະເລົ່າຜູ້ຊົງຄຸນວຸດທິ ເພື່ອຄົ້ນຄວ້າຕົກລົງໃຫ້ມີອັນເຫັນແຫ່ງປີຂອງເຮົາ ກົມພື້ນ ໂດຍກຳນົດເອົາເດືອນພຽງນີ້ເປັນເດືອນທີ່ສຳຄັນ. ບຸນປະເພນີທີ່ເອີ້ນວ່າບຸນຕົ້ນປີ. ນາຍບ້ານບໍ່? ເປັນນາຍບ້ານບໍ່? ເປັນຫຍັງ? ຫຼໍ່ແທ້. ອໍ ຂໍຖ່າຍຮູບຄູ່ໄດ້ບໍ່? ຖ່າຍຮູບນຳບໍ່ໄດ້ບໍ່? ໄດ້.